ສະບາຍເດີ ສະບາຍດີ ຈາກຄອບຄົວກຳຫຸງຄືເກົ່າ. ມື້ນີ້ຊິພາພີ່ນ້ອງມາເຮັດອັນໄສ້ອົ່ວເຄື່ອງແບບລາວເຮົາເນາະ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ກະຊິມີຫົວສີໄຄປະມານ 10 ປາຍຫົວພີ່ນ້ອງ, ໃສ່ຫຼາຍໆ ມັນຈຶ່ງຫອມ. ແລ້ວກະຊອຍເຮັດຕອນນ້ອຍໆ ແລ້ວກະເອົາໄປຕຳ. ແລ້ວກະຊິມີຂ່ານີ້ປະມານ 10 ກຳແຫຼະພີ່ນ້ອງ. ຊອຍເຮັດຕອນນ້ອຍໆ ຄືກັນ. ແລ້ວກະຊິມີໃບຂີ້ຫູດ, ໃບຂີ້ຫູດນີ້ຂ້ອຍໃສ່ປະມານ 30 ປາຍໃບເດີ, ໃສ່ຫຼາຍໆ ມັນຈຶ່ງຫອມພີ່ນ້ອງ. ແລ້ວກະຊອຍເຮັດເສັ້ນນ້ອຍໆ. ແລ້ວກະຊິມີກ້ານຫອມປ້ອມ ຫຼືວ່າໃສ່ຮາກຫອມປ້ອມກະໄດ້ເນາະ ຖ້າວ່າມີ. ອັນນີ້ເຮົາກະຊິມາຕຳເນາະ ຫຼືວ່າເອົາໄປບົດກະໄດ້ເນາະ, ແຕ່ວ່າສຳລັບຂ້ອຍຫັ້ນຕຳມັນຈະຫອມກວ່າ. ໃນເມື່ອເຮົາຕຳມັນໝຸ່ນລະອຽດດີແລ້ວກະຕັກຂຶ້ນເລີຍພີ່ນ້ອງ ປະມານນີ້. ແລ້ວບັດນີ້ເຮົາກະຊິມາຕຳອັນກະທຽມກັບຫອມບົວ. ກະທຽມນະຂ້ອຍໃສ່ຫົວໜຶ່ງເດີ ຫົວໃຫຍ່. ຫອມບົວແດງນະຂ້ອຍໃສ່ເຈັດແປດຫົວ. ແລ້ວກະໃສ່ຜົງຂະໝິ້ນນີ້ໜຶ່ງບ່ວງກາເຟ ໃສ່ເພື່ອໃຫ້ມັນໄດ້ອັນສີສັນເນາະ, ມັນກະຊິຫອມແຊບຄືກັນ. ຖ້າວ່າພີ່ນ້ອງຄົນໃດມັກຫຼາຍກະໃສ່ໜຶ່ງບ່ວງຕັກກິນກະໄດ້ເດີ. ແລ້ວກະໃສ່ໝາກເຜັດແຫ້ງນີ້ 10 ປາຍໜ່ວຍ, ບໍ່ມັກກະບໍ່ຕ້ອງໃສ່ເນາະ, ໃສ່ມັນກະຊິໄດ້ລົດຊາດເຜັດໜ້ອຍໜຶ່ງ. ແລ້ວກະຕຳໃຫ້ມັນລະອຽດພີ່ນ້ອງ. ນີ້ປະມານນີ້ໄດ້ແລ້ວພີ່ນ້ອງ. ອັນນີ້ກະຊິແມ່ນຊີ້ນໝູຕິດມັນເນາະ 2 ກິໂລ. ເອົາໂຕມັນຕິດມັນແດ່ ມັນຈຶ່ງແຊບພີ່ນ້ອງ. ແລ້ວກະໃສ່ເຄື່ອງທີ່ເຮົາຕຳໄວ້ມື້ກີ້ນີ້ລົງໄປ. ໃບຂີ້ຫູດ. ໃສ່ເກືອລົງໄປສອງບ່ວງກາເຟ, ໃສ່ແປ້ງນົວໜຶ່ງບ່ວງກາເຟ, ບໍ່ມັກກະບໍ່ຕ້ອງໃສ່ເນາະ. ໃສ່ນ້ຳຕານລົງໄປໜຶ່ງບ່ວງກາເຟ, ໃສ່ນ້ຳປາໜຶ່ງບ່ວງຕັກກິນ, ນ້ຳມັນຫອຍໜຶ່ງບ່ວງຕັກກິນ. ແລ້ວບັດນີ້ກະຄົນໃຫ້ມັນເຂົ້າກັນພີ່ນ້ອງ. ນວດປະສົມໃຫ້ມັນເຂົ້າກັນແບບນີ້ພີ່ນ້ອງ. ອັນນີ້ລຽບຮ້ອຍແລ້ວ, ບັດນີ້ເຮົາກະຊິມາຕຽມຍັດໃສ່ເນາະ. ກະຊິມີອັນໄສ້ໝູ ໄສ້ລົມເດີພີ່ນ້ອງ. ລ້າງລຽບຮ້ອຍ, ລ້າງສະອາດລະ. ເຫັນບໍ່? ສວມໃສ່ແບບນີ້ຈົນອັນສຸດໄສ້ເລີຍ. ແລ້ວກະເອົາອັນໄມ້ນີ້ຍັດໃສ່ແບບນີ້. ອັນມັນມີລົມເຫັນບໍ່? ມັນຈະຕຶງ ມັນມີລົມ, ເຮົາກະເອົາໄມ້ຈິ້ມແຂ້ວນີ້ຈິ້ມເອົາລົມມັນອອກ ຫຼືວ່າເອົາເຂັມກະໄດ້ເນາະ. ລຽບຮ້ອຍພີ່ນ້ອງ ໄສ້ອົ່ວເຄື່ອງ. ແລ້ວບັດນີ້ຂ້ອຍກະຊິໄປອົບໃນເຕົາອົບ ຫຼືວ່າເອົາໄປປີ້ງໃນເຕົາຖ່ານກະໄດ້ເນາະ. ຂ້ອຍຊິແບ່ງອົບເຄິ່ງໜຶ່ງ. ນີ້ ຂ້ອຍຊິປີ້ງສ່ຳນີ້ພໍ. ຈະອົບດ້ວຍໄຟ 180 ອົງສາ, ໃຊ້ເວລາອົບເບື້ອງລະ 30 ນາທີພີ່ນ້ອງ. 30 ນາທີເຮົາກະຊິມາປີ້ນອີກເບື້ອງໜຶ່ງເນາະ. ໂຕທີ່ເຫຼືອຂ້ອຍກະຊິເອົາໄປໜຶ້ງ ແລ້ວກະເອົາໄວ້ໃນຕູ້ແຊ່ແຂງເນາະ, ເອົາໄວ້ກິນໄດ້ຫຼາຍເດືອນພີ່ນ້ອງ. ລຽບຮ້ອຍພີ່ນ້ອງ, ຫອມໆ ຕາແຊບຂະໜາດພີ່ນ້ອງ. ຫອມໆໆໆໆ ນີ້ຂ້າງໃນມັນຈະບໍ່ແກ່ນບໍ່ແໜ້ນນະພີ່ນ້ອງ. ກັບເຂົ້າໜຽວນີ້ສຸດຍອດພີ່ນ້ອງ. ມາເດີ ມາກິນນຳກັນ. ນີ້ຂ້າງໃນມັນຫອມ ມັນ ນົວ ແຊບພີ່ນ້ອງ. ລອງໄປເຮັດກິນເບິ່ງເດີ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກະກົດໄລ, ຖືກໃຈກະກົດແຊໃຫ້ແດ່ເດີ. ສະບາຍເລີ, ບາຍບາຍ.